ບໍ່ຮູ້ວ່າມັນສຸກມັນເປັນຈັ່ງໃດ. ພີ່ນ້ອງ ມື້ນີ້ຊິໄປເກັບພາບສວນໝາກໂມເນາະ ຊິໄປກິນໝາກໂມຢູ່ ບອກສະຖານທີ່ເຂົາແດ່ ຜູ້ໃດເຂົາຕິດຕໍ່ ອັນນີ້ເນາະ ບອກເບິ່ງ ຊ່ອງ www.com.v.com. ມື້ນີ້ກະມາກິນໝາກໂມຢູ່ຫາງເຮພີ່ນ້ອງ ກຳລັງຊິຂ້າມຝັ່ງມາໝ່ອງລອນເພິ່ນປູກໝາກໂມເນາະ ແລ້ວຊິພາໄປເບິ່ງບັນຍາກາດສວນໝາກໂມວ່າຊິເປັນແນວໃດເນາະ ມາເບິ່ງເລີຍ. ນີ້ເນາະພີ່ນ້ອງ ສວນໝາກໂມພີ່ນ້ອງ ນີ້ກໍຄືໝາກໂມເນາະ ແຕ່ວ່າມັນໜ່ວຍນ້ອຍ. ໂອ້ຍ ທາງຂຶ້ນສຳລັບແທ້ ໂອ້ຍ ຕີນເປື້ອນເບິດລະ ໂມພີ່ນ້ອງ. ອູ້ຍ ເພິ່ນເກັບມາໄວ້ແລ້ວພໍແຮງ. ໂອ້ ໂອ້ ໂອ້ຍ ລົມແທ້ເນາະ. ເອົ້າ ມັນເປັນຈັ່ງໃດນີ້ ຄືບໍ່ທັນເກັບນີ້ ມັນບໍ່ທັນສຸກບໍ? ມັນສຸກນີ້ມັນເປັນຈັ່ງໃດ? ໂປກໆໆບໍ ເຄາະເບິ່ງ. ໂອ້ ເດ້ພີ່ນ້ອງ ໂມ ໂອ້ຍ ຫຼາຍແທ້ເດ້ບັກໂມ ພີ່ນ້ອງເອີຍ ຫຼາຍເນາະ ຫຼາຍແທ້ຫຼາຍວ່າ. ໂອ້ ນັ້ນຂອງເຂົາ. ໂອ້ ດຽວພາມາເບິ່ງອີກກ່ອນເວີຍ ມາເບິ່ງ ອັນນີ້ກໍຊິແມ່ນຖັງເພິ່ນ ເພິ່ນປະໄວ້ຫົດເດ້ເນາະ. ໂອ້ ໝາກໂມນີ້ກໍເລີ່ມຢາກເບິດແລ້ວພີ່ນ້ອງ ເພາະວ່າຊຸມຂ້ອຍກໍມາກິນຫຼ້າຫຼາຍ. ແມ່ນຖັງຫຍັງ? ຖັງທີ່ແມ່ນຖັງ ການ ເຂົາອັນນັ້ນເດ້ ເຂົາຫົດເອົາ ໂອ້ ໄວ້ຫົດ ຕ້ອງຫົດ. ໂອ້ ເຂົາໂປະມາໃສ່ຖັງເລີຍເນາະ ແຜນການ ກະຕັກຫົດເອົາເລີຍນີ້ ແມ່ນບໍ່? ໂປະມາໃສ່ນີ້ແລ້ວກໍຕັກຫົດ ຊິແມ່ນວ່າ ມັນຄືບໍ່ຫຼາຍວ່າໝໍ້ນີ້. ຕູ້ແພງເນາະ ບໍ່ທັນຫຼາຍ. ປາດໆ ເບິ່ງວ່າມັນຊິໃຈແດງບໍ່? ຊິໄດ້ທຳການທົດລອງແຕງໂມໜ່ວຍເນົ່າໃນ ມີດບໍ່ຂາດ. ເອົາມາເບິ່ງການປະທະລະຫວ່າງມີດກັບໝາກໂມ ມີດ vs ໝາກໂມ. ໂອ້ ໃຈແດງອີກແລ້ວ. ອຸ້ຍ ນີ້ເຂົ້າແຮງອີ່ຫຼີ. ໂອ້ ຄັກໆໆ ອັນນີ້ຜູ້ຊ່ຽວຊານເພິ່ນ ຊ່ຽວຊານ ຊ່ຽວຊານກິນ ຊື້ມາໃຫ້ແມ່ນວ່າດີ. ເພິ່ນມີການໄປຮຽນມາວ່າຊັ້ນເນາະ ຮຽນປາດໝາກໂມ. ໂອ້ຍ ນັ່ງໂພກ ຂາຍເດ້ແຕ່ກ່ອນ ໄປຮຽນຢູ່ພູແຫຼມເນາະ 3 ມື້ 3 ຄືນ. ໂອ້ ແຮງຄັກເວີຍ. ໂອ້ຍ ໂອ້ ເອົານີ້ລະ. ເອີ ໝໍໂອກິນຕົວນັ້ນແລ້ວ. ໂອ້ຍ ໃຫ້ພໍ່ເດີ ພໍ່ເລີຍໂລດ. ເປັນຊັ້ນບໍ່? ມາ ມາ ມາ. ເອົາດີ ເອົາດີ ກິນດີກັບ ມາ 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 ເສຍຫຼັກມາ. ຫາກິນເຟີ້ມເອີຍ ເປັນຈັ່ງຊີ້ ປາດຍາກປາດຊາແທ້. ບໍ່ຕ້ອງໄປຮຽນມາຢູ່ພູເຂົາຂຽວເດນີ້. ຂ້ອຍມັກແບບເປັນປຽງເດີ ຂ້ອຍມັກແຫ້ງ. ໄດ້ ເຈີກັນທີ່ໝາກໂມ ແມ່ນ. ໂອ້ ໝາກໂມບໍ່? ເຈົ້າມັກແຫ້ງເອົາ. ຊິແຫ້ງເນາະພີ່ນ້ອງເອີຍ ເບິ່ງ ໂອ້ ເຈົ້າບໍ່ມັກແຫ້ງ. ແຕງໂມຍົວໆ ຄ່ະ. ເຂົາມັກຊອຍແບບນັ້ນ ຂ້ອຍແຫ້ງເອົາໂລດ. ໂອ້ ຫວານເນາະ. ໄຫຼອອກເບິດເວີຍ ຊິບໍ່ໄດ້ທໍ່ດູດເອົາກ່ອນຊັ້ນລະບໍ່ນີ້ ນ້ຳໄຫຼບາດນີ້. ໄປພີ່ນ້ອງ ຊິພາໄປເບິ່ງໝາກໂມ. ໂມ ສຸກແລ້ວບໍ່? ຄືຊິບໍ່ທັນສຸກ ຊິໄປຫາໝາກສຸກ ຈັກມັນຊິເປັນຈັ່ງໃດໝາກສຸກ ບໍ່ ນີ້ພີ່ນ້ອງ ບໍ່ຮູ້ວ່າມັນສຸກມັນເປັນຈັ່ງໃດ. ນີ້ໝາກໜ້ອຍມັນ ໂອ້ ກິນຄືຊິຄືບັກແຕງຢູ່ບໍ່ວະ? ອັນນີ້ກໍຟາກເບື້ອງລອນເຫຼັກໄຟ ນີ້ຫົວລອນເຫຼັກໄຟ ນີ້ລອນເຫຼັກໄຟເນາະ ຍ່າງໄປໂລດແລ້ວນີ້ ຕື້ນໜຶ່ງ ນ້ຳກໍຂຽວເລີຍ ອອກສີຂຽວເລີຍນີ້ ອັນຟາກລອນເຫຼັກໄຟເນາະ. ທາງນີ້ມັນຟາກດອນຮີ ເປັນຫາງຮີແຖວນີ້ເນາະ. ຕຳບັກໂມ ໂອ້ ຄັກເວີຍ. ອັນນີ້ເນາະ ຂູດເອົາໂຕກິນ ຍັງເຫຼືອໜ້ອຍໜຶ່ງເນາະ ມາຕຳ. ເອົາບໍ່? ເອົາບໍ່? ຮະ? ຂາມມາເດີ ຂາມມາເດີ ຊິກັບແລ້ວ ມັນໃຫຍ່ເນາະ ຮ້ອງແລ້ວ. ຂາມມາ ຂາມມາ ໃຜຢາກມາກິນບັກໂມກໍມາກິນເດີ ນີ້ຢູ່ອັນນີ້ ຮະ ເອີ. ອັນນັ້ນເຂົາໝໍ້ກຸ້ງເນາະ ຈັກໜ່ວຍ? ສາມໜ່ວຍ ສີ່ ໂອ້ ສີ່ໜ່ວຍ.